ຂ້ອຍພໍດີວ່າຊິໄປຊອກຫາເຈົ້າ ແລ້ວພໍດີເຫັນເຈົ້າຢູ່ນີ້. ລ້າງລົດຫວາ? ໂອ້ ນີ້ລົດບ່າວລິດເພິ່ນໄປລ້າງມາ. ໄປ ໄປ ບັດນີ້ນະ. ຮະ? ນີ້ໃສ່ກ່ອງຢູ່ນີ້. ເຈົ້າຈັບເອົາລຳບາກນະ. ໃສ່ກ່ອງຄືຂ້ອຍສະບາຍ. ໄປ. ບ່າວລິດວ່າບ່າວຫຼັງເອົາໝວກກັນນັອກ ເອົາກ່ອງໃສ່ໝວກກັນນັອກເນາະ. ກ່ອງທີ່ບ່າວລິດ ອັນນັ້ນກະເປັນກ່ອງຂອງບ່າວຫຼັງຕະກີ້ນະ. ບ່າວຫຼັງໄປຖ່າຍຄລິບແລ້ວກະເງິນໝົດ ບັດນີ້ບໍ່ຊ່າງເຮັດຈັ່ງໃດ ກະເລີຍເອົາກ່ອງໃຫ້ອັນບ່າວລິດເພິ່ນ. ພໍດີເນາະ ບັງເອີນກ່ອງຂອງບ່າວລິດເພິ່ນຕົກແຕກ. ບ່າວລິດກະບໍ່ມີກ່ອງໃຊ້ ບ່າວຫຼັງກະບໍ່ມີເງິນ ຢາກໄດ້ເງິນ ກະເລີຍວ່າເອົາໃຫ້ບ່າວລິດ. ບ່າວລິດກະເອົາເງິນຊ່ວຍບ່າວຫຼັງຊື້ເຂົ້າຊື້ນ້ຳກິນນະ. ບ່າວຫຼັງເອົາກ່ອງຕິດໃສ່ໝວກກັນນັອກແບບນີ້ ແຕ່ງເອງເລີຍ ບໍ່ໄດ້ໃຫ້ຮ້ານເນາະ. ອຸປະກອນຫຍັງກະຢ່າ ບ່າວຫຼັງຈະແຕ່ງເອງ. ເອົາ ຕອນນີ້ກະຈະໄປຫຼິ້ນຮ້ານ ຮ້ານຫຼົງປ່າເນາະ. ເຂົາເຈົ້າຕັ້ງຊື່ຮ້ານວ່າຮ້ານຫຼົງປ່າແຄມ ກັບບ່າວລິດສອງຄົນນະ ໄປຕອນນີ້. ເປັນກັນ ເປັນໄລຟ໌ສະໄຕເນາະ ຊີວິດຫຼັງຈາກເລີກວຽກເລີກງານກະພາກັນໄປນັ່ງກິນເຂົ້າ ກິນອາຫານບ່ອນນັ້ນບ່ອນນີ້ ນັ່ງລົມກັນເນາະ. ຖ້າມື້ໃດພໍໄດ້ເງິນກະ ບ່າວຫຼັງມາຢູ່ວຽງກະບໍ່ໄດ້ເງິນນະ ໄດ້ໜ້ອຍດຽວ. ຫຼາຍຄົນຄິດວ່າບ່າວຫຼັງເປັນຢູທູບເບີເດີນທາງຕະຫຼອດ ມີເງິນຫຼາຍ ບໍ່ແມ່ນນະ. ບ່າວຫຼັງບໍ່ໄດ້ມີເງິນຫຼາຍ ເປັນຢູທູບເບີທຳມະດາ. ຢູ່ໃນເມືອງ ປ້າ ເຮືອນພໍ່ຫຼັງນີ້ງາມແທ້ງາມວ່າ ຫຼັງໃຫຍ່ໆເລີຍເນາະ. ມີຮ້ານລ້າງລົດ ຮ້ານອັດສີດ. ຢູ່ບ້ານຂອງບ່າວຫຼັງບໍ່ໄດ້ມີແນວນີ້ຫຼາຍນະ. ມາເບິ່ງທຳອິດຕອນບ່າວຫຼັງມານີ້ຕື່ນເນາະ ແປກຫູແປກຕາ ຕື່ນຕາຕື່ນໃຈເນາະ. ເບິ່ງໄຟແສງສີ ເຮືອນຕຶກເຮືອນກໍ່ ເບິ່ງການໃຊ້ຊີວິດ ເບິ່ງລົດລາງພາຫະນະ ປ້າໂທ້ ຫຼາຍ ວຸ່ນວະວຸ່ນວາຍ. ບ່າວຫຼັງກະຕື່ນຕາຕື່ນໃຈ ແລ້ວກະແບບຄືວ່າຕື່ນເຕັ້ນເດ້ ແບບຄົນບ້ານນອກເຂົ້າໃນເມືອງນະ ໄປເລາະຖ່າຍຄລິບບ່ອນນີ້ບ່ອນນັ້ນເນາະ ກະວ່າມ່ວນໄປ. ແຕ່ວ່າເງິນໝົດ ເຫຼືອເງິນແຕ່ໜ້ອຍດຽວ ໜ້ອຍດຽວບາດນີ້ ຈຳເປັນກັບນະ ໄປຢູ່ບ້ານນອກຄົກນາ. ບ່າວຫຼັງຄິດວ່າຄົນຫາເຊົ້າກິນຄ່ຳຄືບ່າວຫຼັງ ໄປຢູ່ບ້ານນອກຄົກນາຈະດີກວ່າ ໄປຊອກເກັບຜັກຫັກໜໍ່ ຫາປູຫາປາຢູ່ຫ້ວຍນ້ຳລຳເຊ ບ້ານນອກຄົກນາດີກວ່າ ພໍ່ແມ່ພີ່ນ້ອງ ສະບາຍໃຈ. ໃນເມືອງເໝາະກັບຄົນມີເງິນ. ຖ້າວ່າມີເງິນນີ້ມາດຳລົງຊີວິດ ໃຊ້ຊີວິດຢູ່ໃນເມືອງ ໂອ້ ມີຄວາມສຸກທີ່ສຸດເລີຍ. ຢາກກິນອາຫານແຊບໆ ໄປເລາະຊື້ກິນກໍໄດ້. ຊົງເສື້ອງາມໆ ໄປຊອກຊື້ເສື້ອງາມໆມາໃສ່. ຢາກໄດ້ຄອມພິວເຕີ ມືຖື ເຄື່ອງອຸປະກອນກໍໄປຊື້ເນາະ ຄົບ. ບ່າວຫຼັງເຫັນເທົ່າໃດນີ້ໄປຢືນເບິ່ງຕະຫຼອດນະ ເວລາຂີ່ລົດກາຍຮ້ານຂາຍຄອມ ຂາຍມືຖືປະເພດນີ້ນະ ບ່າວຫຼັງຈະໄປຢືນເບິ່ງ ຢາກໄດ້ນະ ບໍ່ມີເງິນຊື້ ໄດ້ຢືນເບິ່ງກໍດີໃຈແລ້ວ. ເວລາຢືນເບິ່ງແລ້ວມີກຳລັງໃຈເຮັດວຽກຫັ້ນນະ. ບັນຍາກາດຕອນແລງວຸ່ນວາວຸ່ນວາຍເນາະ. ໂອ້ ສາມສາວເພິ່ນຍ່າງຂ້າມທາງ. ອັນນີ້ກໍແມ່ນມິນິບິກຊີ. ໂອ້ ທາງໜ້ານີ້ລົດຫຼາຍ ບ່ອນນີ້ລົດຫຼາຍຕະຫຼອດ ບ່ອນນີ້ນີ້. ມັນສາມແຍກແລ້ວບໍ່ມີໄຟແດງນະ ໄດ້ຄ່ອຍໄປເນາະ. ບໍ່ຮູ້ວ່າຖ້າມື້ໜ້າບ່າວຫຼັງກັບມາວຽງອີກຕື່ມ ບ່າວຫຼັງຍັງຈະຈື່ທາງຫຼືບໍ່ນະ ແຕ່ກະໜ້າຈະຈື່ຢູ່. ຖ້າວ່າບ່າວຫຼັງກັບໄປບ້ານແລ້ວກະຈະໄປເກັບວິຖີຊີວິດຢູ່ດອຍຢູ່ບ້ານຂອງບ່າວຫຼັງເນາະ. ຢູ່ບ້ານນອກຄອກນານີ້ ບ່າວຫຼັງຢູ່ນີ້ຮູ້ສຶກວ່າອົບອຸ່ນເນາະ ຕ່າງຈາກໃນເມືອງນີ້ຫຼາຍເທົ່າເລີຍ. ບ່າວຫຼັງມາໃນເມືອງ ຄວາມຮູ້ສຶກນີ້ແບບຄືແຕ່ໂດດດ່ຽວເຫງົາເນາະ. ແຕ່ວ່າຢູ່ບ້ານນີ້ ເຖິງຢູ່ບ້ານນອກຄອກນາ ຢູ່ແບບທຳມະດາພໍພຽງ ແຕ່ວ່າຮູ້ສຶກອົບອຸ່ນເນາະ. ຢູ່ເຮືອນນ້ອຍໆນຳຄອບຄົວກໍຮູ້ສຶກວ່າດີໃຈ ແລະ ອົບອຸ່ນແລ້ວເນາະ. ຢູ່ໃສກໍບໍ່ຄືບ້ານເຮົາເນາະ. ກະມີໄຟແດງ ລ້ຽວຂວານະ. ນີ້ຮ້ານຫຼົງປ່າແຄມເນາະ. ໂອ້ ບາດລູນເພິ່ນແຕ່ງງາມຂະໜາດ. ເອົາ ມາຣີວິວໃຫ້ເຈົ້າຂອງຮ້ານໜ້ອຍໜຶ່ງກ່ອນມື້ນີ້ນະ. ເຂົາເປີດແລ້ວບໍ່ນີ້? ບ່ອນນີ້ກໍແມ່ນບ່ອນຝາກລົດຈັກນະ ຄັນໜຶ່ງ 5,000 ກີບ ຄັນໜຶ່ງນະ. ນີ້ ບ່າວລິດກໍພໍດີມານະ. ໂອ້ ພໍດີເວົ້າຮອດບ່າວລິດເທົ່າໃດ ບ່າວລິດກໍມາຕະຫຼອດເນາະ. ຢູ່ພາຍໃນຮ້ານນີ້ ບ່າວຫຼັງອາດຈະປິດສຽງ ຫຼືວ່າຈະໃສ່ສຽງເພງປະກອບກັນ ເພາະວ່າຢູ່ໃນຮ້ານມັນຈະມີເພງ ເຂົາເຈົ້າເປີດລິຂະສິດເນາະ ເຮົາຈະໄປຖ່າຍຄລິບ ມັນຈະຕິດລິຂະສິດນະ. ມາຮອດແລ້ວເນາະ ດຽວບ່າວຫຼັງເຂົ້າໄປຈະເກັບພາບບັນຍາກາດໃຫ້ເບິ່ງ ແຕ່ວ່າຈະບໍ່ ອັນນັ້ນເນາະ ຈະປິດສຽງ ເພາະວ່າມີສຽງເພງມັນຕິດລິຂະສິດນະ. ບ່າວລິດສະແກນຈ່າຍ. ນັບເລີຍ ບ່າວລິດ.